ສະບາຍດີ. ກະສັງເກດເບິ່ງຫຼາຍຄົນທຸກມື້ນີ້ເນາະ ຄືຢາກມີຮູບງາມ ຢາກຖ່າຍຮູບງາມ ແຕ່ບໍ່ຮູ້ຈະໄປເລີ່ມໃດ. ກໍຄືກ່ອນຈະໄປຖ່າຍຮູບເນາະ ເຮົາຕ້ອງມີຄວາມຮູ້ ແລ້ວກະເທັກນິກ ແລ້ວກະພື້ນຖານກ່ຽວກັບການຖ່າຍຮູບ. ໃນບລັອກມື້ນີ້ ບິກຈະມາສອນພື້ນຖານເລັກໆນ້ອຍໆ ທີ່ທຸກຄົນຄວນຮູ້. ກ່ອນອື່ນກໍຢາກຈະໃຫ້ທຸກຄົນເຂົ້າໃຈວ່າ ກ້ອງບໍ່ວ່າຈະເປັນກ້ອງດິຈິຕອລ ຫຼືວ່າກ້ອງໂທລະສັບ ມັນຖືກອອກແບບເພື່ອມາໃຫ້ເຮັດໜ້າທີ່ເຮືອບຕາຂອງຄົນເຮົາເນາະ. ກໍຄືການທີ່ຄົນເຮົາຈະແນມເຫັນໄດ້ ແລ້ວກະແນມເຫັນພາບໄດ້ ກໍຍ້ອນມີແສງ. ກໍຄືສະຫຼຸບງ່າຍໆວ່າ ຄັນວ່າບໍ່ມີແສງ ຕາຄົນເຮົາກໍບໍ່ເຫັນຮູບ. ກ້ອງກໍຄືອັນດຽວກັນ. ແລະໃນການຖ່າຍຮູບນີ້ມັນຂຶ້ນກັບແສງລ້ວນໆເນາະ. ແລະນີ້ກໍຄືສາມສິ່ງທີ່ສຳຄັນໃນການຖ່າຍຮູບເນາະ ຈະມີ aperture, shutter speed ແລ້ວກໍ ISO. ເລີ່ມຈາກ aperture ເນາະ ມັນແມ່ນຄ່າຮອບແສງຂອງເລນກ້ອງ ຫຼືເອີ້ນຫຍໍ້ໆຕາມຊ່າງພາບທົ່ວໄປວ່າຄ່າ F. ໃນການຄິດໄລ່ຄ່າ F ກໍຄື ແຮ່ງເຮົາມີຄ່າ F ໜ້ອຍເທົ່າໃດ ຮູຮອບແສງກໍຈະກວ້າງເທົ່ານັ້ນ ແລະຮູບທີ່ອອກມາກໍຈະມີຄວາມແຈ້ງ ເພາະວ່າໄດ້ຮັບແສງຫຼາຍ. ນອກນັ້ນຄ່າ F ຍັງສົ່ງຜົນຕໍ່ໄລຍະໂຟກັສ ແລະຄວາມເບີຂອງພາບໄດ້ອີກ. ຕົວຢ່າງຮູບທີໜຶ່ງເນາະ ຖ່າຍທີ່ຄ່າ F 1.8 ສັງເກດໄດ້ວ່າແບັກກຣາວກໍຈະມີຄວາມລະລາຍພໍສົມຄວນ. ແລະພໍເບິ່ງຮູບນີ້ເນາະ ຖ່າຍທີ່ຄ່າ F 5.6 ກໍຈະສັງເກດໄດ້ວ່າຈະມີຄວາມໂຟກັສ ແລ້ວກະຄວາມເບີໜ້ອຍກວ່າໂຕ F 1.8. ແລະໃນການຖ່າຍພາບແບບປັບຄ່າ F ຕ່ຳໆ ກໍຈະເໝາະສົມຕໍ່ການຖ່າຍ portrait ເພາະວ່າມັນຈະຊ່ອຍໃຫ້ເຮົາລະລາຍແບັກກຣາວໄດ້ດີ ແລ້ວກະໃຫ້ພາບມັນມີຄວາມໂຟກັສທີ່ object ຫຼືວ່າຄົນໄດ້ຫຼາຍຂຶ້ນນັ້ນເອງ. ໃນຫົວຂໍ້ຕໍ່ມາເນາະ ກໍຈະແມ່ນ shutter speed. ໃນການຕັ້ງຄ່າ shutter speed ແມ່ນການຕັ້ງຄ່າຄວາມໄວຂອງ shutter. ກໍຄືກ່ອນທີ່ເຮົາຈະຖ່າຍຮູບເນາະ ມັນຈະມີສຽງ shutter ແລ້ວມັນກໍໝາຍຄວາມວ່າ shutter ຕົວນັ້ນມັນປິດແລ້ວ ແລ້ວມັນກໍເກັບພາບແລ້ວ. ຕົວຢ່າງເນາະ ໃນການປັບຕັ້ງຄ່າ shutter speed ສູງໆ ກໍຈະເໝາະສົມໃນການຖ່າຍພາບທີ່ມີຄວາມເຄື່ອນໄຫວໄວ. ຕົວຢ່າງສັງເກດເບິ່ງວ່າຮູບຂອງລົດທີ່ມີເຄື່ອນໄຫວຢູ່ນີ້ເນາະ ມັນຖ່າຍອອກມາແລ້ວມັນມົວ ກໍຍ້ອນວ່າ shutter speed ຂອງມັນບໍ່ໄວພໍ ແລະເຮົາກໍຕ້ອງໄດ້ປັບ shutter speed ໃຫ້ມັນໄວຂຶ້ນ. ແຕ່ສັງເກດເບິ່ງວ່າຮູບທີ່ຖ່າຍອອກມາເນາະ ມັນບໍ່ໄດ້ມົວລະ ມັນຊັດລະ ແຕ່ບັດນີ້ມັນມືດ. ກໍຄືເວລາປັບ shutter speed ໄວໆ ມັນຈະມີຜົນກະທົບຕໍ່ໄລຍະເວລາທີ່ແສງຈະເຂົ້າໄປໃນເຊັນເຊີ. ກໍຄືແຮ່ງປັບໄວ ແສງທີ່ເຂົ້າໄປກໍຈະແຮ່ງໜ້ອຍ. ກໍຄືຮູບຕົວນີ້ຖ່າຍທີ່ 1/200 ຫຼືວ່າ 0.005 ວິ ໄລຍະເວລາທີ່ແສງຈະເຂົ້າໄປກໍແມ່ນ 0.005 ວິ. ແລ້ວນັ້ນແສງທີ່ເຂົ້າໄປມັນກໍຄົງຈະບໍ່ພໍບັດນີ້. ແລະນັ້ນຈຶ່ງເຮັດໃຫ້ເກີດຫົວຂໍ້ສຸດທ້າຍຂຶ້ນມາເນາະ ກໍຄື ISO. ISO ແມ່ນຫຍັງ? ISO ແມ່ນແສງທຽມ ຫຼືວ່າແສງທີ່ກ້ອງເຮົາສາມາດປັບໃຫ້ຮູບຂອງເຮົາມັນແຈ້ງຂຶ້ນ. ຄືເວລາເຮົາຖ່າຍອອກມາລະ aperture ມັນກໍຕ່ຳສຸດໄດ້ສ່ຳນັ້ນຊີ້ນະ ແລ້ວກໍ shutter speed ປັບກໍໄດ້ສ່ຳນັ້ນ ແລ້ວມັນຍັງມືດຢູ່ຊີ້ນະ. ກໍຄືເຮົາສາມາດໃຊ້ ISO ທີ່ຈະໃຫ້ຮູບຂອງເຮົາມັນແຈ້ງຂຶ້ນ. ແຕ່ໃນກໍລະນີດຽວກັນນັ້ນ ຄື ISO ນະ ແຮ່ງປັບຫຼາຍ ມັນກໍຈະແຮ່ງມີ noise ຫຼາຍ. ກໍຄືຢາກແນະນຳເນາະ ກໍຄືການປັບ ISO ຄັນວ່າບໍ່ຈຳເປັນກໍບໍ່ຢາກໃຫ້ໃຊ້ຫັ້ນແຫຼະ ກໍຢາກຈະໃຫ້ປະໄວ້ຕ່ຳສຸດເທົ່າທີ່ຈະເຮັດໄດ້. ແລ້ວບັດນີ້ເຮົາມາສະຫຼຸບລວມໆເນາະ ກໍຄື aperture ແຮ່ງມີຄ່າ F ຕ່ຳ ຮູຮັບແສງກໍຈະແຮ່ງໃຫຍ່ ແລະແສງທີ່ຈະເຂົ້າໃນເຊັນເຊີກໍຈະຫຼາຍຂຶ້ນ. ຕໍ່ມາກໍແມ່ນ shutter speed ຄື shutter speed ນີ້ກໍແມ່ນໂຕກຳນົດໄລຍະເວລາທີ່ແສງຈະສາມາດເຂົ້າໃນເຊັນເຊີໄດ້. ແຮ່ງເຮົາປັບ shutter speed ໄວ ໄລຍະເວລາທີ່ແສງຈະເຂົ້າໄປໃນເຊັນເຊີນັ້ນກໍໄດ້ໜ້ອຍລົງ. ແລະນີ້ກໍແມ່ນພື້ນຖານຂອງການຖ່າຍຮູບເນາະ ກໍຄືມັນກໍບໍ່ຍາກຂະໜາດນັ້ນ. ຄັນວ່າໃຜມີຄຳຖາມຫຍັງກໍສາມາດຄອມເມັນລົງໂລດ ດຽວຈະໄປຕອບເອງ. ສຳລັບໃຜທີ່ມັກວິດີໂອນີ້ກໍຢ່າລືມກົດໄລກົດແຊເນາະ ແລ້ວເຈີກັນໃນວິດີໂອໜ້າທຸກຄົນ.